ວ ສະບາຍດີ. ມື້ນີ້ຈຸນຸຍມາຣີວິວແວ່ນ VR Xreal ເນາະທຸກຄົນ, ເຊິ່ງວ່າແວ່ນ VR ໂຕນີ້ຈະເປັນເວີຊັນ Spider-Man ເນາະ ຕາມໜ້າກ່ອງເລີຍ. ດຽວເຮົາມາເບິ່ງກັນວ່າອຸປະກອນຂ້າງໃນກ່ອງອະຈະເປັນແນວໃດ. ສຳລັບຄລິບນີ້ເນາະ ຕຸນຸຍກໍໄດ້ເຮັດອັນບັອກໄປກ່ອນໜ້ານີ້ແລ້ວ ເຊິ່ງວ່າໄດ້ລົງ TikTok. ດຽວຕຸນຸຍຈະຝາກຊ່ອງທາງການຕິດຕໍ່ ແລ້ວກໍໄປຕິດຕາມກັນໄດ້ເນາະ. ສຳລັບຄລິບນີ້ເນາະ ກໍຕ້ອງຂໍຂອບໃຈສະປອນເຊີໃຈດີຂອງເຮົາ ແລ້ວກໍເປັນສະປອນເຊີຫຼັກຂອງຊ່ອງຕຸນຸຍ ນັ້ນກໍຄືຮ້ານມີຊັອບເນາະ ທີ່ວ່າເພິ່ນໄດ້ ໂອ້ໂຫ ນຳເອົາສິນຄ້າຜະລິດຕະພັນດີໆມາໃຫ້ຕຸນຸຍອັນບັອກ ແລ້ວກໍຣີວິວໃນມື້ນີ້. ອັນນີ້ກໍຄືສິນຄ້າ ອຸປະກອນຢູ່ໃນກ່ອງເນາະ. ໂຕນີ້ກໍຈະເປັນແບບແບັກດຣອບມາໃຫ້ ເປັນອຸປະກອນທີ່ແບບວ່າໜ້າຮັກ ໜ້າຮັກ ເປັນຮູບ Spider-Man ເນາະ ມີມາໃຫ້ຂອງເຮົາ. ໂຕນີ້ກໍຈະແມ່ນອຸປະກອນທີ່ແຖມໃຫ້ຄືກັນ ອາດຈະແມ່ນເປັນແນວຈັບເນາະ ມັນຈະເປັນລັກສະນະແບບນີ້ ໂອເຄ ໜ້າຮັກ ໜ້າຮັກ Spider-Man ສາວົກ Spider-Man ຕ້ອງມີ. ອັນນີ້ຕຸນຸຍກໍອັນບັອກໄປແລ້ວເນາະ ນັ້ນກໍຄືບີມ ເປັນອຸປະກອນທີ່ວ່າເປັນ ຊື່ວ່າຈັ່ງໃດ ເປັນໂຕຄອນໂທຣອະ ຄອນໂທຣຂອງແວ່ນ AR ເນາະ. ດຽວຈະມາສາທິດໃຫ້ເບິ່ງວ່າມັນໃຊ້ງານກັນຈັ່ງໃດ. ແລະ ຍັງບໍ່ໝົດເທົ່ານັ້ນ ໂອ້ໂຫ ມີໃຍໃຫ້ພ້ອມ ເອົາອອກກ່ອນ. ທາງໃນຂອງກ່ອງເນາະ ນີ້ເລີຍ ກໍຈະມີເປັນ ອັນນີ້ຈະແມ່ນກ່ອງໃສ່ແວ່ນຕາ ອັນນີ້ຈະເປັນ Spider-Man ເນາະ Xreal X Spider-Man ເປັນແວ່ນແບບນີ້ ແລ້ວກໍຈະມີຜ້າເຊັດໃຫ້ເຮົານະຈ໊ະ. ອັນນີ້ແມ່ນສາຍຕໍ່ເດີທຸກຄົນ ສາຍຕໍ່. ອັນນີ້ພະເອກຂອງເຮົາເລີຍ ນັ້ນກໍຄືແວ່ນ AR ເນາະ Xreal ແຕ່ວ່າໂຕນີ້ເພິ່ນຈະຂຽນເປັນ Nreal ກ່ອນເນາະ. ອັນ Nreal ຈະແມ່ນຊື່ເກົ່າ ແຕ່ວ່າປັດຈຸບັນນີ້ປ່ຽນຊື່ມາເປັນ Xreal Air ແລ້ວທຸກຄົນ. ຈາກທີ່ເຮົາໄດ້ທົດລອງໃຊ້ງານໄປໃນລະດັບໜຶ່ງແລ້ວເນາະ ກໍເຮັດໃຫ້ເຫັນວ່າ ເຮີ້ຍ ມັນກໍຄັກວ່າ ແລ້ວມັນກໍແບບເໝາະກັບທຸກເພດທຸກໄວອະ ສາຍເບິ່ງໜັງ ສາຍທີ່ແບບວ່າເສບຊີຣີ ເສບຕິດການເບິ່ງໜັງ ແລ້ວມັກເດີນທາງຫຍັງຊີ້ເນາະ ຢາກໄດ້ຈໍແບບ private ສ່ວນຕົວ ສ່ວນຕົວ ກະອັນນີ້ເໝາະຫຼາຍກັບທຸກຄົນ. ສຳລັບອຸປະກອນທີ່ມີມາໃຫ້ເນາະ ໂຕນີ້ກໍຈະແມ່ນເປັນໂນ້ດແພັດເນາະ ໂຕນີ້ແມ່ນສາມາດປັບໄດ້ວ່າເຮົາ ຮູບແບບດັງຂອງເຮົາເປັນແບບໃດ ມີສາມແບບໃຫ້ເນາະ ແລະ ໂຕທີສອງນີ້ແມ່ນຈະຢູ່ໃນແວ່ນ. ແລ້ວກະມີເປັນເລນໂຕນີ້ມາໃຫ້ພ້ອມ. ອັນນີ້ສຳລັບແບບຄ່າສາຍຕາເນາະ ສົມມຸດວ່າເຮົາ ຄືຕຸນຸຍເປັນສາຍຕາສັ້ນເນາະ ກໍສາມາດໄປຮ້ານແວ່ນຕາ ແລ້ວກະແທກສາຍຕາ ຄ່າສາຍຕາໄດ້ ແລ້ວກໍມາໃສ່ຢູ່ໃນແວ່ນໂຕນີ້. ໂຕນີ້ຝາຄອບດຳ ທຸກຄົນອາດຈະສົງໄສວ່າມັນເຮັດມາເພື່ອຫຍັງ? ຈະເຮັດອອກມາເພື່ອທີ່ວ່າໃຫ້ເຮົາເວລາເບິ່ງໜັງ ເຮົາຢາກໄດ້ອັດຖະລົດໃນການເບິ່ງໜັງໃນອີກມິຕິໜຶ່ງ ຄືເຮົາໄປເບິ່ງຢູ່ໃນໂຮງໜັງເລີຍ ເຮົາຈະບໍ່ມີແສງພາຍນອກມາລົບກວນ ກະໃສ່ຄອບໂຕນີ້ໄດ້ເນາະ ມັນຈະໄດ້ມິຕິແບບ ເຮີ້ຍ ຢູ່ໃນໂຮງໜັງເລີຍ. ສຳລັບໂຕພະເອກຂອງເຮົານີ້ເລີຍ Nreal ເນາະ ແວ່ນ AR Xreal ຢູ່ໃນກ່ອງນະຈ໊ະ ນີ້ຈະເປັນປະມານນີ້. ອັນນີ້ກ່ອງເພິ່ນກະເຮັດອອກມາແບບ ອອກແບບໄດ້ດີເດີທຸກຄົນ. ອັນນີ້ສາມາດແກະໄດ້ເດີ ສົມມຸດຢາກຈະໃສ່ສາຍເນາະ ກໍສາມາດໃສ່ຢູ່ກ່ອງໂຕນີ້ໄດ້ ຫຼືວ່າຈະແກະອອກມາກໍໄດ້ ເອົາທີ່ເຮົາສະດວກ. ເນີ້ຍ ເຮົາຈະມາລອງທົດສອບກັນວ່າມັນໃຊ້ງານກັນຈັ່ງໃດ. ເອົາກ່ອນ ອັນນີ້ກະເອົາອອກກ່ອນແປັບໜຶ່ງ. ໂອເຄ ສຳລັບໃນການໃຊ້ງານເນາະ ມັນກໍຈະມີແອັບທີ່ວ່າຮອງຮັບ ນັ້ນກໍຄືແອັບ Nebula. ແຕ່ຖ້າວ່າສຳລັບການໃຊ້ງານເນາະ ມັນຈະໃຊ້ງານຜ່ານແອັບ ເຊິ່ງຊື່ວ່າແອັບ Nebula ເນາະ. ສຳລັບແອັບ Nebula ນີ້ ຕຸນຸຍໄດ້ທົດລອງດາວໂຫຼດແລ້ວ ບໍ່ວ່າຈະເປັນ iOS ຫຼືວ່າ Android ເນາະ ຕອນນີ້ຍັງບໍ່ຮອງຮັບໃນພູມິພາກບ້ານເຮົາເທື່ອ. ຖ້າວ່າຜູ້ໃດຢາກຈະດາວໂຫຼດ ກໍສາມາດດາວໂຫຼດໄດ້ຜ່ານແບບ ຜ່ານທາງນອກເນາະ ບໍ່ວ່າຈະຜ່ານ APK ຜ່ານ APK ໄດ້ເນາະທຸກຄົນ. ຫຼືຖ້າໃຜບໍ່ຢາກໂຫຼດແອັບ ກໍມີຕົວຊ່ວຍ ນັ້ນກໍຄືນ້ອງບີມອັນນີ້ເລີຍຈ້ະ. ສຳລັບຕົວແວ່ນເນາະ ປຸ່ມນີ້ຈະແມ່ນປຸ່ມພາວເວີທຸກໆຄົນ ອັນນ້ອຍໆນີ້ຈະແມ່ນປຸ່ມພາວເວີເນາະ. ອັນນີ້ຈະແມ່ນເປັນປັບແສງຂອງໜ້າຈໍ ວ່າເຮົາຢາກໄດ້ແສງສະຫວ່າງ ຫຼືວ່າມືດ ຫຼືປານກາງ ສາມາດຄອນໂທຣຢູ່ນີ້ໄດ້. ຕອນນີ້ຕຸນຸຍຈະມາເຊື່ອມຕໍ່ກັບບີມເນາະ. ໂດຍປົກກະຕິແລ້ວເນາະ ແວ່ນ AR ຂອງເຮົາເນາະ ຈະຕ້ອງໄດ້ເຊື່ອມຕໍ່ຜ່ານ Wi-Fi ແຕ່ເມື່ອເຮົາມີບີມໂຕນີ້ມາຊ່ວຍເນາະ ກໍບໍ່ຈຳເປັນຈະຕ້ອງເຊື່ອມຕໍ່ຜ່ານ Wi-Fi ເພາະວ່າບີມໂຕນີ້ຈະເປັນຕົວກາງໃນການທີ່ແບບວ່າຈະຄອນເນັກ ຫຼືວ່າຄອນໂທຣ ສາມາດປັບໄດ້ ບໍ່ວ່າຈະປັບໃຫ້ໜ້າຈໍເປັນຮູບແບບໃດ. ເຊິ່ງໜ້າຈໍຂອງແວ່ນ AR ເນາະ ຈະມີສາມຮູບແບບໃຫ້ເຮົາເລືອກ ບໍ່ວ່າຈະເປັນຮູບແບບຟັງຊັນເປັນບໍດີ້ເນາະ ບໍດີ້ທີ່ແບບວ່າເຮົາໝູນໄປທາງໃດແລ້ວ ຄັນເຮົາຫັນຊ້າຍ ແລ້ວມັນກໍຈະຫຼົບໄປນຳ. ໂໝດນັ້ນຕຸນຸຍບໍ່ຄ່ອຍໄດ້ໃຊ້ ຕຸນຸຍຈະໃຊ້ໂໝດເປັນສະມູດ. ສະມູດນີ້ຄືເຮົາຫັນຊ້າຍຫັນຂວາ ຂຶ້ນລົງ ມັນກໍຊິໄປນຳເຮົາ ຈໍພາບຈະໄປນຳເຮົາ. ແລ້ວກໍແບບທີສາມກໍຄືຈະເປັນແບບ ແບບສະໄລເນາະ ໂຕນັ້ນຫັ້ນຈະແມ່ນເຮົາສາມາດເລືອກໄດ້ວ່າຈະໃຫ້ໜ້າຈໍ AR ຂອງເຮົາຫັ້ນຢູ່ຊ້າຍ ຢູ່ຂວາ ຢູ່ລຸ່ມ ຢູ່ເທິງ. ສາຍໂຕນີ້ ໂຕນີ້ຕໍ່ຈາກແວ່ນ AR ແລ້ວ ເຮົາຈະມາເຊື່ອມຕໍ່ກັບໂຕບີມ ມັນກໍຈະມີບອກເນາະ ຮູບແບບມັນກໍຈະບອກເປັນແວ່ນ. ເຮົາກໍເຊື່ອມເຂົ້າແວ່ນ ໂຕນີ້ກໍຕ້ອງໄດ້ມີໄຟລ້ຽງຢູ່. ຕອນນີ້ໂຕນີ້ສາກໄດ້ປະມານໜ້າຈະ 20 ປາຍ ຫຼື 30% ລະ. ດຽວຈະມາທົດສອບກັນ ເລີ່ມສວມໃສ່. Just to save you, I give all of me. I can hear you screaming out. ຕອນນີ້ໄດ້ທົດລອງໃຊ້ງານຜ່ານໂທລະສັບໄປແລ້ວເນາະ ມັນກະເຮັດໃຫ້ຮູ້ວ່າ ຖ້າສຽງມັນຈະອອກ ມັນກະຈະອອກຢູ່ລຳໂພງນ້ອຍໆອະ ມັນຈະມີລຳໂພງນ້ອຍໆຢູ່ຂາແວ່ນ. ຣີວິວການໃຊ້ງານໄປເບື້ອງຕົ້ນແລ້ວທຸກຄົນ ຖ້າຫາກວ່າຜູ້ໃດສົນໃຈເນາະ ທີ່ຮ້ານມີຊັອບກໍມີພ້ອມຈຳໜ່າຍເຊັ່ນກັນ. ນີ້ເລີຍ ສຳລັບແວ່ນ Nreal Air ເນາະ ໂຕນີ້ສະເພາະແວ່ນນະ ສະເພາະແວ່ນ ຈະລາຄາຢູ່ທີ່ 13,990 ບາດ. ແຕ່ຖ້າຜູ້ໃດຢາກໄດ້ອຸປະກອນເສີມເປັນບີມເນາະ ບີມໂຕນີ້ລາຄາຢູ່ທີ່ 4,590 ບາດ. ໂປຣໂມຊັນຍັງບໍ່ໝົດເທົ່ານັ້ນທຸກຄົນ ຖ້າຫາກວ່າຊື້ພ້ອມກັນເນາະ ໂຕນີ້ເປັນຊຸດຈະໄດ້ທັງແວ່ນແລ້ວກະບີມ ແມ່ນລາຄາ 18,300 ບາດ ຈາກປົກກະຕິນະ ຈາກປົກກະຕິຈະແມ່ນ 18,580 ເຮົາກໍຫຼຸດໄປຕັ້ງວ່າ 200 ປາຍ ມັນກໍຖືວ່າຫຼຸດ ເປັນໂປຣໂມຊັນນະ ມີພ້ອມຂາຍ. ແຕ່ຖ້າຫາກວ່າຜູ້ໃດສົນໃຈຄໍເລັກຊັນ Xreal X Spider-Man ໂຕນີ້ກໍສາມາດພຣີອໍເດີໄດ້. ໂຕນີ້ຈະເປັນລິມິເຕັດເດີທຸກຄົນ ລິມິເຕັດຄືທີ່ໜຸ່ຍໄດ້ໃຫ້ທຸກຄົນເບິ່ງໄປແລ້ວ ຈາກລາຄາປົກກະຕິຢູ່ທີ່ 25,000 ເນາະ ຖ້າວ່າພຣີອໍເດີເນາະ. ແຕ່ຖ້າຫາກວ່າທຸກຄົນພຣີອໍເດີມື້ນີ້ ລາຄາຈະຫຼຸດເຫຼືອ 22,990 ບາດເດີທຸກຄົນ. ສາມາດພຣີອໍເດີກັນເຂົ້າມາໄດ້ ບອກເລີຍວ່າເໝາະແກ່ທຸກເພດທຸກໄວນະຈ໊ະ. ຈົບແລ້ວສຳລັບການຣີວິວມື້ນີ້ ຕ້ອງຂໍຂອບໃຈມີຊັອບ ສະປອນເຊີຫຼັກຂອງພວກເຮົາໃນມື້ນີ້ເນາະ. ສຳລັບຄລິບນີ້ ຕຸ້ຍໜຸ່ຍຕ້ອງຂໍລາທຸກຄົນໄປກ່ອນ ພົບກັນໃໝ່ໃນຄລິບໜ້າ ບາຍບາຍ.